ພັນໂທ ວຽງເງິນ ວາງບົວຊົງ ຮອງຫົວໜ້າກົມຕຳຫຼວດຝຶກແອບ ແລະ ນຳໃຊ້ໝາວິຊາສະເພາະກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ສຳພາດຕໍ່ສື່ມວນຊົນປ້ອງກັນຄວາມສະຫງົບ ໃນວັນທີ 25 ພະຈິກ 2025 ນີ້ວ່າ ກຳລັງເຈົ້າໜ້າທີ່ຕຳຫຼວດຝຶກແອບ ແລະ ນຳໃຊ້ໝາວິຊາສະເພາະ ໄດ້ເຂົ້າປ້ອງກັນງານມະຫະກຳກິລາແຫ່ງຊາດຄັ້ງທີ 12 ຕັ້ງແຕ່ວັນທີ 9 ພະຈິກ 2025 ເປັນຕົ້ນມາ. ຜ່ານການປະຕິບັດໜ້າທີ່ແມ່ນສາມາດຮັບປະກັນໄດ້ຄວາມສະຫງົບ, ເປັນລະບຽບຮຽບຮ້ອຍ ແລະ ປອດໄພ. ຂ້າພະເຈົ້າ ພັນໂທ ວຽງເງິນ ວັງບົວຊົງ ຮອງກົມຕຳຫຼວດຝຶກແອບ ແລະ ນຳໃຊ້ໝາວິຊາສະເພາະ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ແລະ ໄດ້ນຳພາອ້າຍນ້ອງກຳລັງຝຶກແອບ ແລະ ນຳໃຊ້ໝາວິຊາສະເພາະ ເຂົ້າມາປະຈຳປ້ອງກັນຢູ່ສະໜາມກິລາຫຼັກ 16 ນີ້ ແຕ່ມື້ວັນທີ 16 ມາຮອດປັດຈຸບັນນີ້ເນາະ, ວັນທີ 16 ມາຮອດວັນທີ 25 ນີ້ ແລະ ກຳລັງໝາວິຊາສະເພາະຂອງພວກຂ້າພະເຈົ້າລະແມ່ນປະກອບທັງໝົດ ລະມີທັງໝົດ ທັງກຳລັງພົນ ແລະ ກຳລັງໝາຫັ້ນລະແມ່ນ ຈຳນວນພົນລະແມ່ນ 14 ສະຫາຍເນາະ, ໝາລະ 10 ໂຕ. ແລະ ຈຸດປະສົງທີ່ວ່ານຳເອົາກຳລັງໝາມາ ເຂົ້າມາໃນນີ້ລະແມ່ນ ໝາວິຊາສະເພາະລະແມ່ນມີໜ້າທີ່ພາລະບົດບາດໃນການປ້ອງກັນເນາະ, ສະກັດກັ້ນ ແລະ ຕ້ານບັນດາປາກົດການຫຍໍ້ທໍ້ເປັນຕົ້ນ. ແລະ ພວກເຮົາຈະໄດ້ນຳໃຊ້ໝາເຂົ້າໃນວຽກງານປ້ອງກັນ ແລະ ບັນຫາທີ່ວ່າເກີດຂຶ້ນ ເປັນຕົ້ນວ່າການເກີດການສະຫຼາຍການປະທ້ວງບໍ ຫຼືວ່າຈະໄດ້ໃຊ້ໃນການກວດກາລາດຕະເວນເນາະ ເພື່ອຊອກຫາບັນດາທາດແຕກລະເບີດຕ່າງໆ. ແລະ ມາຮອດປັດຈຸບັນນີ້ເນາະ ຖືວ່າແຕ່ມື້ວັນທີ 9 ມາຮອດປັດຈຸບັນນີ້ ຖືວ່າປາກົດການຫຍໍ້ທໍ້ຕ່າງໆ ຖືວ່າຍັງບໍ່ທັນມີບັນຫາອັນໃດເກີດຂຶ້ນເນາະ, ສາມາດຮັບປະກັນໄດ້ຄວາມປອດໄພ ແລະກະແຂ່ງຂັນກິລາ. ຖືວ່າມາຮອດປັດຈຸບັນນີ້ ຖືວ່າງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ກໍຍັງສາມາດຮັບປະກັນໄດ້ 100% ເນາະ. ນອກນີ້ເນາະ ລະແມ່ນພາຍຫຼັງທີ່ວ່າປ້ອງກັນງານມະຫະກຳກິລານີ້ແລ້ວເນາະ ລະແມ່ນຈະໄດ້ເຄື່ອນຕໍ່ໄປໃສ່ການປ້ອງກັນວັນຊາດທີ 2 ທັນວາ ໃນວັນທີ 27 ເນາະ ລະແມ່ນຈະໄດ້ເຂົ້າຢູ່ໃນປ້ອງກັນການສະເຫຼີມສະຫຼອງວັນຊາດທີ 2 ທັນວາ ຢູ່ເດີ່ນທາດຫຼວງ. ຮຽກຮ້ອງມາຍັງບັນດາມວນຊົນເນາະ, ມວນຊົນກໍຄືບັນດາແຂກທີ່ວ່າເຂົາຈະມາຊົມໃນມື້ປິດນີ້ເນາະ, ແລ້ວກໍຮຽກຮ້ອງມາຍັງບັນດາມວນຊົນທຸກທ່ານນັ້ນແຫຼະ ທີ່ເຂົ້າມາຊົມນີ້ ແລະ ການເຂົ້າມານີ້ກໍຖືວ່າເປັນການມ່ວນຊື່ນ, ແຕ່ວ່າຢາກຮຽກຮ້ອງມາຍັງທຸກຄົນທີ່ວ່າເຂົ້າມານີ້ ບໍ່ຢາກໃຫ້ເອົາສິ່ງທີ່ມັນຜິດກົດໝາຍມາຢູ່ໃນການແຂ່ງຂັນບານກິລາແຫ່ງຊາດໃນຄັ້ງທີ 12 ນີ້ເນາະ, ເພາະວ່າປັດຈຸບັນນີ້ກໍຈຳນວນຄົນມັນກໍເຂົ້າມາຊົມກໍຫຼວງຫຼາຍເນາະ, ແຕ່ວ່າສຳຄັນລະແມ່ນບັນຫາຄວາມສະຫງົບເນາະ. ຢາກໃຫ້ເບິດທຸກຄົນນັ້ນຕ້ອງມີນ້ຳຈິດນ້ຳໃຈ, ມີຄວາມພ້ອມຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ໃຫ້ມັນສຳເລັດໄປດ້ວຍດີ.